ແຫຼະ ຕົ້ນເຫດກໍມາຈາກນີ້. ແລ້ວລາວມັນປິດໄປໃສ່ໃຜ? ມັນກໍກ່າວຫາວ່າປາຕິການ, ຂີ້ບໍ່ອອກກັບປາຕິການ, ຍ່ຽວບໍ່ອອກກັບປາຕິການ. ມັນກ່າວຫາໃສ່ປາຕິການ, ໂຕຫົວມັນເອງນັ້ນເຮັດບັນຫາ ພີ່ນ້ອງ. ສຸດທ້າຍ ພູຂາວ ສະບາຍດີ. ມັນເອົາໄປແລ້ວ ທ່ານພູຂາວ, ມັນເອົາໄປແລ້ວ, ໂຈນເອົາໄປແລ້ວ, ໂຈນຂາຍແລ້ວ ທ່ານພູຂາວ. ດັ່ງນັ້ນພີ່ນ້ອງ, ໃນເມື່ອມັນເກີດເຫັນແບບນີ້, ພວກເຮົາບໍ່ຕ້ອງຕື່ນຕະໜົກ ຄົນລາວ, ຄົນລາວໃນປະເທດກໍບໍ່ຕ້ອງຕື່ນຕະໜົກ, ເອົາວິກິດເປັນໂອກາດເລີຍ. ໃນເມື່ອຊະນວນໄຟໄໝ້ປ່າແລ້ວ, ຟ້າຜ່າຈຶ່ງເຫັນໄຟໄໝ້ປ່າ, ໄຟໄໝ້ປ່າມາຈາກຊະນວນ, ຊະນວນອັນນີ້ເປັນເປີດຊ່ອງວ່າງໃຫ້ການຕໍ່ສູ້, ເປີດຊ່ອງວ່າງໃຫ້ການຕໍ່ສູ້. ເອົາໂຈນ, ເອົາສັດຕູຂ້າສັດຕູ, ຕົບມືໃຫ້ຊົມເຊີຍ. ອັນສີສົມບັດ ສີສົມບັດຫັ້ນນະ, ນາມສະກຸນສີສຸກ ສີສົມບັດນີ້ນະ, ພວກນີ້ກໍພວກກະລິ້ນປີ້ນປອກ, ພວກກະລິ້ນປີ້ນປອກ, ກັບຄືນໄປຕາຍຢູ່ລາວກໍມີ, ຮ່ວມມືກັບເຂົາກໍມີ, ກໍບໍ່ໄດ້ເສຍດາຍຫຍັງດອກ. ແຜ່ນດິນລາວຈະໄດ້ເບົາຂຶ້ນ. ບໍ່ກ່ຽວກັນພີ່ນ້ອງ, ມັນເອົາຈິງເອົາຈັງຄືກັນ, ໝໍນີ້ກໍໄດ້, ມັນເອົາຈິງເອົາຈັງ, ມັນເປັນຕົວຈິງຕົວຈັງຄືກັນ, ມັນກໍຕາຍໄປ, ບໍ່ສົນໃຈດອກ. ດັ່ງນັ້ນ ແມ່ນ ໃນເມື່ອວ່າພວກລາວແດງມັນແບ່ງຝ່າຍແລ້ວຕອນນີ້ນະ, ພວກທີ່ເອົາເງິນໄປ, ພວກທີ່ເອົາເງິນໄປກໍມາຫຼອກລັດຖະບານ, ມາຫຼອກບັກທອງລຸນໜ້າໂງ່, ມາຫຼອກບັກສອນໄຊໜໍ່ໂງ່. ພວກເອົາເງິນໄປກໍໄປກິນເສີຍ. ພວກໄປຕາຍແມ່ນຄົນສະຫວັນນະເຂດ, ຄົນບໍ່ຮູ້ອີໂໜອີເໜ່, ຊິຂຶ້ນໄປລົບ. ພີ່ນ້ອງເບິ່ງດູ, ກາງເວັນທົ່ວໂລກ ມັນຊິແລ່ນຂຶ້ນໄປເທິງພູນະ, ລຽນແຖວກັນຂຶ້ນໄປ, ຂ້າພະເຈົ້າຢາກຫົວ. ໂທດເດີ. ລຽນແຖວກັນຂຶ້ນໄປ, ລຽນໜ້າກະດານຂຶ້ນໄປ. ພວກກອງທັບວ້າແດງມັນຕັ້ງຫຼັກຢູ່ແລ້ວໃນຄ້າຍເນາະ, ມັນຍຶດຄ້າຍໄດ້ສາມຄ້າຍ. ເພິ່ນຊິຂຶ້ນໄປຍຶດເອົາ, ຊິຂຶ້ນໄປປົດປ່ອຍເອົາຄົນເຈັບຄົນຕາຍເນາະ, ເພິ່ນເອົາລົງມາບໍ່ໄດ້. ເພິ່ນກໍກະດາໜ້າຂຶ້ນໄປຕາມເດີ່ນແປນໆນີ້ແຫຼະ, ພູຂຶ້ນທັງແປນເດ້, ລຽນແຖວກັນຂຶ້ນໄປ. ປືນ FM ມັນກໍໄລ່ໃສ່ເພິ່ນ, ມັນລາດໃສ່ເພິ່ນ, ບາດເຈັບລົ້ມຕາຍ. ລູກປືນໃຫຍ່ມັນ ລະເບີດມັນວາງໄວ້ກ່ອນແລ້ວ, ເພິ່ນຂຶ້ນໄປ, ມັນບີບລະເບີດຕື່ມຂຶ້ນ, ປືນໃຫຍ່ມັນໃສ່ລົງມາ, ປືນນ້ອຍຍິງລົງມາ. ໂອ້ຍ ພີ່ນ້ອງເອີຍ, ບາດເຈັບລົ້ມຕາຍກໍຫຼວງຫຼາຍໄພມາກ, ແຕ່ມັນປິດລັບ. ມັນວ່າຕາຍຫ້າຄົນ, ມັນວ່າຕາຍຫ້າຄົນ. ເຖິງຂັ້ນເຂົາຍຶດຖານໄດ້ສາມຖານ, ມັນຊິຕາຍຫ້າຄົນບໍ? ທະຫານທີ່ຕາຍຢູ່ຫັ້ນບໍ່ຈັກຈຳນວນຕາຍເທົ່າໃດ, ບາດເຈັບເທົ່າໃດບໍ່ຮູ້. ໃນສາມຄ້າຍບໍ່ຈັກວ່າຕາຍເທົ່າໃດ. ນີ້ ມັນບໍ່ບອກ, ມັນປິດລັບ, ເພາະວ່າມັນເສຍປຽບ. ມັນເວົ້າວ່າບໍ່ມີບັນຫາຫຍັງ, ເລື່ອງເລັກນ້ອຍ, ຂັດຜົນປະໂຫຍດເລັກນ້ອຍ, ມັນວ່າ. ມັນເຮັດໃຫ້ເລື່ອງໃຫຍ່ເປັນເລື່ອງນ້ອຍລົງ, ແຕ່ທີ່ຈິງແລ້ວບໍ່ແມ່ນເລື່ອງນ້ອຍເດ້. ພວກຢາເສບຕິດຍຶດຄ້າຍສາມຄ້າຍ, ບໍ່ແມ່ນເລື່ອງນ້ອຍເດ້. ມັນຊິໄປເອົາແກວມາ, ແກວບໍ່ມີທາງເຂົາຊິມາ, ແກວບໍ່ມາເດີ, ຄັ້ງນີ້ແກວບໍ່ມາ. ເປັນຫຍັງແກວຈັ່ງບໍ່ມາ? ຄັນແກວມາຫັ້ນນະ, ອາເມລິກາເຄື່ອນໄຫວໂລດ. ແກວບໍ່ມາ. ຕາຍ 14 ຄົນແລ້ວແມ່ນບໍ່? ເຫັນບໍ່? ມັນຊິຕາຍຫຼາຍກວ່າຫັ້ນ. ເພາະວ່າມັນຂຶ້ນໄປບໍ່ໄດ້. ທະຫານວ້າແດງເຂົາອາວຸດຄົບ, ປືນໃຫຍ່ມີ, ປືນນ້ອຍມີ. ແລ້ວເຂົາອາດຈະຮ່ວມມືກັບຄົນມົ້ງທ້ອງຖິ່ນ. ຄົນມົ້ງທ້ອງຖິ່ນທີ່ເຂົາຕໍ່ຕ້ານລັດຖະບານຢູ່ແລ້ວນັ້ນ ອາດຈະມີສ່ວນຊີ້ທາງ, ອາດຈະມີສ່ວນຮ່ວມໃນການລົບ. ໃຫ້ພີ່ນ້ອງຄິດໂລດ, ຈະເປັນໃຜກໍແລ້ວແຕ່ ມາກໍ່ຊະນວນຢູ່ໃນລາວນັ້ນ ເປັນໂອກາດແລ້ວ. ຂ້າພະເຈົ້າຂອບໃຈເດີ້, ຊິເປັນຫວ້າເປັນຫຍັງກໍຕາມ ມາໂລດ. ຟັດລັດຖະບານລົງ ແລ້ວປ່ຽນແປງປະເທດເປັນປະຊາທິປະໄຕ. ນີ້ແຫຼະພີ່ນ້ອງ, ລາວເຮົາບໍ່ຢ້ານດອກ. ໃຜກໍຕາມທີ່ມາປ່ຽນແປງປະເທດຫັ້ນນະ ມາໂລດໃນຕອນນີ້. ມາປ່ຽນແປງປະເທດລາວ, ເອົາຄົນຊົ່ວນີ້ອອກຈາກອຳນາດໄປ. ເອົາຄົນຊົ່ວພວກນີ້ອອກຈາກອຳນາດໄປ ແລະ ປ່ຽນແປງປະເທດ, ພັດທະນາກັນໃໝ່ພີ່ນ້ອງ, ຂຽນກົດໝາຍຂຶ້ນມາໃໝ່, ເລີ່ມຕົ້ນການປົກຄອງໃໝ່. ຕອນນີ້ພວກມັນໄປບໍ່ໄດ້ແລ້ວ, ຕາຍແລ້ວພີ່ນ້ອງເອີຍ, ຕາຍແລ້ວ. ໜີ້ຈີນມັນກະເປັນ, ໜີ້ພໍ່ຄ້າມັນກະເປັນ, ໜີ້ໂຈນມັນກະເປັນ, ມັນເປັນໜີ້ອ້ອມຄໍມັນເບິດແລ້ວພີ່ນ້ອງ. ມັນຕົວະ, ມັນຕົວະ, ຕົວະຄອງອຳນາດ. ແຕ່ວ່າຕອນນີ້ ການບັ້ງຕົວະແຕກນັ້ນນະ, ບັ້ງຕົວະແຕກມັນບໍ່ໄດ້, ມັນບໍ່ຄືນໄດ້ໃດພີ່ນ້ອງ. ມັນຄືນບໍ່ໄດ້. ຫວຽດນາມບໍ່ກ້າມາລົບເດີ້. ຫວຽດນາມບໍ່ກ້າມາເປີດເສິກກັບຫວ້າເດີ້ພີ່ນ້ອງ. ເພາະວ່າຖ້າມາເປີດເສິກກັບຫວ້າ ຄືເປີດເສິກກັບຈີນ, ເຂົ້າໃຈແລ້ວບໍ່? ຫວຽດນາມບໍ່ກ້າມາເປີດເສິກກັບຫວ້າ, ດັ່ງນັ້ນມັນຈຶ່ງປະຕິເສດ. ຫວ້ານັ້ນນະ ມັນບໍ່ໄດ້ມັກໃດ໋, ມັກຫວຽດນາມໃດ໋. ຫວ້າບໍ່ໄດ້ມັກຫວຽດນາມເດີ້ພີ່ນ້ອງເດີ້. ດັ່ງນັ້ນ ໃຫ້ພີ່ນ້ອງໄດ້ເຂົ້າໃຈວ່າ ຄັ້ງນີ້ນະເປັນໂອກາດໃດ໋, ເປັນໂອກາດທີ່ຄົນລາວເຮົາຈະມືນຕາອ້າປາກ, ຈະສາມັກຄີກັນໃດ໋. ຢ່າ, ລູກຫຼານລາວຂຶ້ນໄປກໍຢ່າຂຶ້ນໄປແລ່ນ, ໃຫ້ຫາຕົ້ນໄມ້ບັງ, ໃຫ້ຫາບ່ອນຫຼົບ. ຢ່າໄປຕາຍແທນມັນເດີ້. ຝາກຄວາມເຖິງລູກຫຼານລາວທີ່ຖືກສົ່ງໄປ, ບັງຄັບໄປ, ຄົນສະຫວັນນະເຂດ. ຖ້າຫົວໜ້າພາແລ່ນຂຶ້ນ, ຍິງຫົວໜ້າຖິ້ມແລ້ວ, ເຮັດປືນລັ່ງໃສ່ທາງຫຼັງຫັ້ນນະ, ແລ້ວຍິງຫົວໜ້າຖິ້ມໂລດ. ບໍ່ສົນ, ເອົາຕົວລອດໄປກ່ອນພວກເຈົ້າ, ບໍ່ຕາຍຈັ່ງວ່າຍັງເດີ້. ຢ່າໄປຕາຍແທນມັນ, ໃຫ້ມັນແກ້ໄຂເອງ, ບັກລັດຖະບານ, ບັກລັດຖະມົນຕີ, ບັກວິໄລ ຫຼ້າຄຳພອງ, ບັກຊາດຄວາຍ, ບັກໜ້າໂງ່, ມຶງໄປສູ້ແມ້, ມຶງໄປລົບແມ້, ມຶງໄປເອົາແມ້, ໄປສູ້ເຂົາແມ້. ເຫັນບໍ່ລະ? ມຶງຕິດໜີ້ຕິດສິນເຂົາ, ເອົາໄປໃຊ້ເຂົາແມ້. ເກືອບ 1000 ລ້ານພີ່ນ້ອງ, 400-500 ລ້ານ ບໍ່ແມ່ນທຳມະດາເດ້, ດອກເບ້ຍ 300 ລ້ານ ຕິດມາເປັນ 10 ປີພີ່ນ້ອງ. 300 ລ້ານຕິດໜີ້ 10 ປີ, 10 ປີມັນເປັນເກືອບ 1000 ລ້ານແລ້ວພີ່ນ້ອງ, ດອກເບ້ຍຂຶ້ນເດ້. ດັ່ງນັ້ນພວກວ້າແດງມັນຈຶ່ງຕັດສິນໃຈເດ້, ມັນຕັດສິນໃຈເຮັດເສິກກັບລາວ, ມັນຊິມີຫຍັງທະຫານລາວ? ທະຫານວ້າແດງນະ ມັນເປັນຫຼາຍແສນຄົນ, ມັນມີຫຼາຍແສນຄົນໃດ໋. ມັນມີຫຼາຍແສນຄົນ. ຊ້ຳບໍ່ໜຳ, ທະຫານວ້າແດງເຂົາບໍ່ມີປະເທດ, ເຂົາກໍແນເປົ້າໃສ່ວ່າປະເທດລາວ. ພະມ້າເຂົາກໍບໍ່ແມ່ນປະເທດເຂົາ, ວ້າແດງບໍ່ແມ່ນປະເທດເຂົາໃດ໋. ແມ່ນຄົນຈີນພວກນີ້ນະ, ວ້າແດງນີ້ນະ, ຄົນຈີນທີ່ເຂົ້າມາຢູ່ໃນພະມ້າ. ນີ້ ໃຫ້ເບິ່ງຄັກໆ. ຄົນແດນນິລະມິດເພິ່ນວ່າ, ແດນນິລະມິດເຈົ້າຫັ້ນແຫຼະ, ມັນແດນນະລົກ, ມັນບໍ່ແມ່ນແດນນິລະມິດ, ບັກເວນ, ບັກເວນ 500. ໂອ້ ໂທດເດີ, ບໍ່ ລົກຜິດມື້ກີ້ນີ້. ຂໍໂທດເດີຕ້າ, ໄປບີບຜິດເວີຍ. ດຽວໆໆ. ລຸງໄປບີບຜິດ. ອັນນີ້ແຫຼະພີ່ນ້ອງ ໃນເມື່ອວ່າພວກໂຈນພວກນີ້ນະ ຂໍໂທດເດີ ລັອກບໍ່ທັນເດີ ເມື່ອກີ້ນີ້ຊິລັອກໝໍນັ້ນ ໄປຕິດ ມັນເລື່ອນໄປແລ້ວໄປຕິດ. ຊິລັອກໝໍດິນແດນພຸ້ນ ແລ້ວໄປຖືກລັອກຕາເນາະ ຂໍໂທດເດີ. ໃນເມື່ອວ່າພວກມັນດີ້ນລົນແລ້ວ ມັນຊິຕາຍແລ້ວດຽວນີ້ນະ ມັນຖືກເປີດເຜີຍ ມັນຖືກເປີດເຜີຍ ມັນຖືກເປີດເຜີຍອ່ອນຈ້ອນ ເຫັນອ່ອນຈ້ອນແລ້ວ. ຈີນໜູນຫຼັງແນ່ນອນ. ແກວບໍ່ກ້າມາສູ້ ແກວບໍ່ກ້າມາຫາເລື່ອງກັບຈີນ. ຕອນເສິກສົງຄາມເມື່ອກ່ອນ ກໍເປັນບັນຫາກັບຈີນ ກໍມີວ້າແດງຄືກັນລົບ. ມີວ້າແດງຄືກັນລົບກັບຫວຽດນາມຄັ້ງນັ້ນນະ. ມັນຈຸຍໜູນຫຼັງ. ໃນເມື່ອເຈົ້າບໍ່ໃຊ້ໜີ້ຈີນ ເງິນໃຊ້ຈີນກໍບໍ່ມີ ເງິນຕິດໜີ້ຈີນກໍບໍ່ໃຊ້ ເຮັດແກ່ຍາວໄປເລື້ອຍໆ. ຈີນເຂົາກໍສັ່ງສອນເຈົ້າ ເຂົາສັ່ງສອນເຈົ້າຕິດໜີ້ ໜີ້ລົດໄຟກໍບໍ່ໃຊ້ ໜີ້ທະນາຄານກໍບໍ່ໃຊ້. ຈີນເລີຍຊິປ່ຽນຄົນໃດ໋ ເຂົາຊິປ່ຽນຄົນ ເຂົາຊິປ່ຽນບໍລິຫານ ເຂົາຢາກໄດ້ທຶນເຂົາຄືນ. ລົງຕິກຕັອກ ລົງໃສກໍລົງໂລດ. ດັ່ງນັ້ນລູກຫຼານ ມັນເປັນໂອກາດ ຄວາມຊົ່ວຄວາມອັບປີຂອງພວກໂຈນພວກນີ້ຖືກເປີດໜ້າລ່ອນຈ້ອນແລ້ວ. ບໍ່ມີດອກຄວາມດີຄວາມງາມຂອງມັນນະ. ຕັ້ງແຕ່ເຂົາມາປົກຄອງ 50 ປີ ບໍ່ມີຄຸນງາມຄວາມດີ ບໍ່ມີຄວາມດີໃດໆທັງສິ້ນ. ປົກຄອງແບບໂຈນ ປົກຄອງແບບຜະເດັດການ ຂີ້ສໍ້ຕໍແຫຼ ຂີ້ຕົວະ ຂີ້ຫຼອກ ຂີ້ລວງ ເອົາປຽບເອົາລັດທະຫານພະນັກງານຊັ້ນຜູ້ນ້ອຍ ເອົາປຽບເອົາລັດປະຊາຊົນ ຂາຍຊາດບ້ານເມືອງ. ໃຫ້ພວກເຈົ້າຄິດເບິ່ງ ຂະໜາດບໍ່ແຕນແກ່ນທ້າວຕົ້ນເຜິ້ງ ແມ່ນຫຍັງເກາະ ສຽງມັນສັ່ນບໍ່ລຸງ? ລຸງເຈັບຄໍເນາະ ສຽງບໍ່ດີເດີ. ວິດີໂອ ເດັກນ້ອຍລຸ້ນໃໝ່ເລີ່ມຕື່ນຕົວບໍ? ຄັນຕື່ນຕົວມາລວມກັນ ພວກເຈົ້າຕ້ອງເຮັດເພື່ອອະນາຄົດພວກເຈົ້າ ເຮັດເພື່ອອະນາຄົດລູກຫຼານ. ມະຫາອຳນາດອາເມລິກາເຂົາພ້ອມຈະຊ່ວຍ ເຂົາພ້ອມຈະຊ່ວຍ ຖ້າພວກເຈົ້າຕື່ນໂຕຂຶ້ນມາ ຖ້າພວກເຈົ້າລວມໂຕກັນ ບໍ່ເອົາເລື່ອງນີ້ນະ ບໍ່ເປັນແບບນີ້ນະ ບໍ່ເປັນແບບຢາເສບຕິດ ຢາກອອກຈາກຢາເສບຕິດ ຢາກຍຸຕິການເສບຢາ ຢາກຍຸຕິການເປັນໂຈນ ຢາກຍຸຕິການຄໍຣັບຊັນ ບໍ່ຢາກເປັນແບບນີ້ອີກແລ້ວ ການສຶກສາກໍບໍ່ມີ ເຫັນບໍ່? ບໍ່ຢາກເປັນແລ້ວ ຢາກປ່ຽນແປງປະເທດ ມະຫາອຳນາດເຂົາຍື່ນມືເຂົ້າມາໂລດ. ພວກເຈົ້າຢ່າລືມ ຄົນລາວນອກລະມີ 2 ລ້ານກວ່າຄົນ ຄົນດີຍັງເຕັມບ້ານເຕັມເມືອງ ຄົນມີຄວາມຮູ້ຄວາມຫຼັກຍັງເຕັມບ້ານ ມີແຕ່ພຽງວ່າພວກເຈົ້າປາດຖະໜາ ຢາກໃຫ້ຄົນລາວນອກກັບຄືນມາ ຢາກໃຫ້ຜະເດັດການແກວ ຜະເດັດການເຈັກ ຕາຍຈາກແຜ່ນດິນລາວໄປ ພວກເຈົ້າຕ້ອງປົດປ່ອຍອີກຄັ້ງໃໝ່ ປົດລັອກ ແມ່ນບໍ່ລະ? ປົດລັອກນ້ອງແໜລຸງຜູ້ດຽວ ລຸງກໍຍັງຄາເວົ້າຢູ່ ມັນຊິປົດ ບໍ່ເປັນຫຍັງ ຕາຂໍໂທດເດີ ລຸງຂໍໂທດເດີ ຄລິກຜິດມື ມັນບໍ່ທັນ ມັນແລ່ນຂຶ້ນມາແລ້ວຄລິກບໍ່ທັນຊື່ໆເດີ ຂໍໂທດເດີຕາເດີ ລຸງຊິຫາວິທີປົດລັອກກ່ອນ.